ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ມື້ວັນທີ 6 ພະອາຈານພ້ອມກັບຄະນະສາຍບຸນສາຍຍາຕິທຳ ໄດ້ຕຽມເຂົ້າສານອາຫານແຫ້ງ ແລະກໍເຄື່ອງຢູ່ຂອງກິນ ເພື່ອທີ່ຈະໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ຫຼັງຈາກທີ່ພາຍຸໄດ້ພັດໄດ້ເຮັດໃຫ້ເຮືອນຊານບ້ານຊ່ອງຂອງພໍ່ອອກແມ່ອອກ ຫຼືວ່າພໍ່ແມ່ປະຊາຊົນຫຼາຍຄົນກໍເສຍຫາຍໜັກເນາະ. ທີນີ້ທາງຄະນະສາຍບຸນສາຍຍາຕິທຳ ວັດປ່າບຸນນາລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ມີເຄື່ອງເພື່ອທີ່ຈະໄປບັນເທົາທຸກ ແລະ ໄປເປັນກຳລັງໃຈ. ເພາະສະນັ້ນແລ້ວ ເອົາບຸນເອົາກຸສົນມາຝາກເດີ ສາທຸ. ອ້າວ ໄປເຮົາຂຶ້ນລົດ. ເອົາ ບາດນີ້ຫຼັງຈາກເຮົານັ້ນລຽບຮ້ອຍແລ້ວ ກໍຊິໄດ້ໄປແລ້ວເດີ ບາດນີ້ເດີ. ພໍ້ກັນຢູ່ບ້ານນັ້ນ ບ້ານຫ້ວຍຫຍັງເກາະ? ຫ້ວຍເດື່ອ. ບ້ານຫ້ວຍເດື່ອເດີ. ນຳທີມງານໄປເລື້ອຍໆ ກໍຄິດວ່າກໍໃກ້ຊິຮອດແລ້ວລະເນາະ. ກໍທີມງານກໍ ລົດກໍປະມານ 20 ກວ່າຄັນບໍ ກໍປານຄາຣາວານ. ກໍຈຸດໝາຍປາຍທາງກໍຊິໄປບໍລິຈາກເຄື່ອງທີ່ເຮົາໄດ້ມາ ຮັບບໍລິຈາກມາໄດ້ ກໍຊິເອົາໄປຕໍ່ ໄປຊ່ອຍພີ່ຊ່ອຍນ້ອງ ແຖວທີ່ເຂົາເຈົ້າໄດ້ຮັບກະທົບກະເທືອນຈາກນ້ຳຖ້ວມ. ນີ້ແຫຼະ ທາງເຂົ້າມາກໍເປັນລັກສະນະນີ້ແຫຼະ ບາງເທື່ອກໍມີບວກມີຂຸມ ກໍໄດ້ຄ່ອຍໄປ ກໍຖືວ່າພໍໄປໄດ້. ລົດຄັນເຈົ້ານັ່ງນີ້ ເຈົ້າຮູ້ບໍ່ວ່າເບີຫຍັງ? 755 ເດີ. ເບີ 755 ບໍ? ແມ່ນ. ຂໍ 755 ເດີ ນີ້ເດີ. ຕີໃສ່ເລກລູກດຽວ. ນີ້ລະກະໂຍກໄປໂຍກມາ ມືກ້ອງກໍໄດ້. ທາງກະທາງຍາກແດ່ ທາງກະທາງຍາກແດ່. ບາດນີ້ທາງຄະນະທີມງານເຮົາກໍມາຮອດມາເຖິງບ້ານຫ້ວຍເດື່ອ ນຳໂດຍພະອາຈານລິນ ສຸຈິໂຕ. ກະລົດມານຳກັນກໍປະມານ 20 ກວ່າ ຫຼື 30 ນີ້ແຫຼະ. ອັນທີ່ວ່າເຮົາເຫັນຢູ່ນີ້ແຫຼະແມ່ນເຄື່ອງທີ່ວ່າຊິໄປເອົາມາບໍລິຈາກ ທີ່ວ່າເຮົາຮັບມາໄດ້ຈາກພີ່ໆນ້ອງໆທົ່ວທຸກບ່ອນ ບ້ານຫ້ວຍຝາຍ ທີ່ວ່າບ້ານຖືກນ້ຳຖ້ວມຢ່າງຮ້າຍແຮງ ກໍຈຶ່ງວ່າເຮົາມີເຄື່ອງມາບໍລິຈາກ. ອັນນີ້ກໍເຂົາເຈົ້າກຳລັງຖ້າມາເອົາເຄື່ອງ. ວັນນີ້ເຮົາຊິໄດ້ຖາມ ອັນນ່າ ມາຮອດບ້ານອັນນີ້ແມ່ນບ້ານອັນຫ້ວຍເດື່ອແມ່ນບໍ່? ແລ້ວເຮົາມາພົບ ໃຫ້ເພິ່ນອັນນາຍບ້ານເພິ່ນເວົ້າຈັກເລັກນ້ອຍວ່າ ມີຄວາມຮູ້ສຶກຈັ່ງໃດ ເພາະວ່າທີ່ເຮົາໄດ້ເຄື່ອງມາບໍລິຈາກໃຫ້ບ້ານຫ້ວຍເດື່ອເຮົາມື້ນີ້ນະ. ເຈົ້າ, ຂ້າພະເຈົ້າ ທ່ານ ສີປະເສີດ ທຳມະວົງ ນາຍບ້ານບ້ານຫ້ວຍເດື່ອ. ມື້ນີ້ຮູ້ສຶກພາກພູມໃຈເນາະ ທີ່ໄດ້ຮັບຂ່າວເນາະ ທາງຄູພະອາຈານເນາະ ອາຈານລິນເພິ່ນຊິມາແຈກເຄື່ອງ ແລະ ບໍລິຈາກເຄື່ອງນີ້ ຖືວ່າພໍ່ແມ່ປະຊາຊົນ ແລະ ພ້ອມດ້ວຍການຈັດຕັ້ງເນາະ ກໍຖືວ່າຮູ້ສຶກພາກພູມໃຈ ດີໃຈຫຼາຍ ຕື່ນເຕັ້ນເນາະ ກໍຖືວ່າມາພ້ອມໜ້າພ້ອມຕາເໝິດສູ່ຄົນ ພໍ່ແມ່ປະຊາຊົນກໍໄດ້ເນາະ ອັນນັ້ນຮູ້ສຶກພາກພູມໃຈດີ ແລ້ວກໍຂອບອົກຂອບໃຈຫຼາຍທີ່ສຸດເນາະ. ຫ້ວຍເດື່ອເຮົານີ້ມີຈັກຫຼັງຄາ ມີຈັກຄອບຄົວ? ມີ 262 ຄອບຄົວ ມີຢູ່ 280 ຫຼັງຄາ. ໂອ້ 280 ຫຼັງຄາ. ທີ່ວ່າຈັກມື້ທີ່ວ່ານ້ຳມັນຖ້ວມຢູ່ນະ ສອງມື້ບໍ່ ຫຼືມື້ດຽວ? ກໍຢູ່ໃນຄືນໜຶ່ງກັບມື້ໜຶ່ງເນາະ ຄືນໜຶ່ງກັບມື້ໜຶ່ງ. ເອົາ ຂອບໃຈຫຼາຍໆເດີ. ທີ່ເຮົາເຫັນຢູ່ນີ້ກໍກຳລັງເອົາເຄື່ອງລົງ ມັດເປັນຫໍ່ເປັນຫໍ່ ກໍຫໍ່ໜຶ່ງກໍຊິຄິດວ່າຄອບຄົວໜຶ່ງເພິ່ນຕຽມໄວ້ລຽບຮ້ອຍແລ້ວ ວ່າໃນຫໍ່ມີຫຍັງແດ່. ທາງມາກໍຖືວ່າມາຢາກລຳບາກໜ້ອຍໜຶ່ງ ເພາະວ່າມັນມີຂຸມມີຫຍັງ ເພາະວ່າເກີດຈາກການເຊາະ ນ້ຳເຊາະ. ເລີຍເບິ່ງ ພີ່ນ້ອງແຖວນີ້ເຂົາເຈົ້າດີໃຈ ເພາະວ່າເຂົາເຈົ້າເຊັນລົດມາຮັບເຄື່ອງ. ສາທຸ ຈະເລີນພອນ ມີທາງທີມ ເອົາລົງ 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 ມາ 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 ຊອຍເຂົາເຈົ້າລົງ ຊອຍລົງໄວ້ ກຳລັງໃຈ. ຄົນເບິດບ້ານລະມາລວມກັນຢູ່ໃນວັດນີ້ ກະເຮົາກໍດີໃຈເນາະ ທີ່ວ່າເຮົາເປັນພາກສ່ວນໜຶ່ງ ຫຼືວ່າໄດ້ມາປະກອບສ່ວນ. ເພິ່ນກໍໃຊ້ເວລາ 3 ມື້ ປະມານ 3-4 ມື້ ທີ່ວ່າເລີ່ມເກັບອັນນ່າບໍລິຈາກ ແລ້ວກໍໄດ້ພໍແລ້ວກໍມານີ້. ຟື້ນຟູລະບົບ ຟື້ນຟູລະບົບໄພ ຫຼືວ່າອີ່ຫຍັງຕ່າງໆ ເປັນໂຄງສ້າງພື້ນຖານ ກໍຈະມີໜ່ວຍງານຂອງພາກລັດ ເພິ່ນຈະເປັນກຳລັງຫຼັກໃນການເບິ່ງແຍງພໍ່ແມ່ປະຊາຊົນ ແຕ່ວ່າຄູບາອາຈານນີ້ມາຂໍເປັນກຳລັງໃຈໃຫ້ເນາະ ມາຂໍເປັນກຳລັງໃຈໃຫ້ ຮ່ວມກັບທາງທ່ານເຈົ້າເມືອງ ທ່ານເລຂາພັກເມືອງຂອງເມືອງໂພນໂຮງຂອງພວກເຮົາເນາະ. ຫຼັງຈາກທີ່ເອົາເຄື່ອງລົງແລ້ວ ອັນນີ້ບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນເດີ ບ້ານຫ້ວຍເດື່ອ. ທ່ານສົມປະສົງ ມື້ນີ້ເພິ່ນກໍໃຫ້ກຽດມາເບິ່ງແຍງ ແລ້ວກໍມາເປັນກຳລັງໃຈໃຫ້ເນາະ ມາເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງ ບໍ່ໃຫ້ທໍ້ເດີແມ່ອອກເດີ ຜູ້ທີ່ກຳລັງມີບັນຫາຢູ່ກໍບໍ່ໃຫ້ທໍ້ ໂບຮານເພິ່ນວ່າ ຍາມເມື່ອທຸກຍາກຫຍຸ້ງ ຄົງຄັງຄາຕິດ ພໍ່ແມ່ພີ່ນ້ອງເອີຍ ຟັງເອົາເດີແມ່ເດີ ຍາມເມື່ອທຸກຍາກຫຍຸ້ງ ຄົງຄັງຄາຕິດ ພົບບັນຫາຊີວິດ ທຸກຄົນຊ່ວຍໃຫ້ ອັນ ເອົາ ບໍ່ມີເງິນມາໃຫ້ເປັນຮ້ອຍເປັນພັນລ້ານກໍຕາມ ແຕ່ວ່າສົ່ງໃຈເຮົາມາເຖິງ ຄືພະອາຈານວ່າ ແລະ ໂບຮານເພິ່ນເວົ້າໄວ້ ຍາມມາທຸກຍາກຫຍຸ້ງ ຄົງຄັງຄາຕິດ ພົບບັນຫາຊີວິດ. ເອົາມາເບິ່ງທາງດ້ານນີ້ບາດນີ້ ນີ້ແຫຼະເດີພີ່ນ້ອງເອີຍ ເຮົາກໍມີເຄື່ອງມາຫຼາຍສົມຄວນ. ຜູ້ໃດຈຳໄດ້ແດ່ ເທື່ອນີ້ເທື່ອທີສອງແລ້ວນະ ເທື່ອກ່ອນນີ້ພະອາຈານນີ້ເກືອບຕົກເຮືອອອກ ແຕ່ເທື່ອນີ້ນີ້ເກືອບຕົກລົດ ເປັນຫຍັງຄືວ່າຈັ່ງຊັ້ນ ເພາະວ່າ ໃຈຮ້ອນເດີ ໃຈຮ້ອນ ຄ່ອຍໆ ຄ່ອຍໆ ບ້ານເມືອງເພິ່ນບໍ່ໄດ້ຜິດເຮົາດອກ ຂໍໃຫ້ໂຍມພໍ່ໂຍມແມ່ເຂົ້າໃຈແບບນີ້ເດີ ເອົາ ຕອນນີ້ຂົນນ້ຳ ຂົນເຂົ້າກັບເປັນທີ່ຮຽບຮ້ອຍແລ້ວ ເອົາໄວ້ ລົງມາເບິ່ງເນາະ ເປັນຈັ່ງໃດເນາະ ທາງໃນບ້ານ ລົງມາແຕ່ສາມ ອັນນີ້ກໍຕຽມອອກບໍລິຈາກວະນີ້ນະ ຕຽມອອກບໍລິຈາກບໍ່? ມີເຂົ້າຈີ່ພ້ອມ ຂະໜົມພ້ອມແມ່ນບໍ່? ນົມໃຫ້ເດັກນ້ອຍ. ອໍ ຂະໜົມແຈກເດັກໆ ແຈກເດັກໆ ອັນນີ້ ແຈກເດັກໆ. ແຈກຂະໜົມ ແຈກຂະໜົມ ລຽນຄິວບາດນີ້. ເດີເດັກນ້ອຍ ຂະໜົມ. ອອກໄປ ອອກໄປ ໄປໄດ້ແລ້ວ ໃຫ້ໄດ້ແລ້ວອອກໄປ ໃຫ້ໄດ້ແລ້ວອອກໄປເດີ. ອອກໄປ ອອກໄປ ຂໍໃຫ້ຄົນນ້ອຍແດ່. ສອນເພັດ ໂອ້ ຫຼາຍທ່ານມາມື້ນີ້ນະ ລົດຫຼາຍຄັນເນາະ. ນີ້ກໍ ອັນນີ້ກໍເຮົາກໍຈະໄດ້ເຂົ້າສູ່ພິທີ ເຄື່ອງບໍລິຈາກ ການ ກໍຈະໃຫ້ທາງພະອາຈານລິນເພິ່ນໄດ້ກ່າວໜ້ອຍໜຶ່ງ. ຫຼັງຈາກນັ້ນກໍມອບໃຫ້ທາງອາຈານສີທົນເພິ່ນໄດ້ເວົ້າໃຫ້ກຳລັງໃຈໂດຍຄວາມເປັນຫ່ວງເປັນໃຍ ແລ້ວກໍຈຶ່ງເປັນການກ່າວມອບ ແລ້ວກໍຈຶ່ງໃຫ້ທາງທ່ານເຈົ້າເມືອງເນາະ ທ່ານເລຂາພັກເມືອງເພິ່ນໄດ້ກ່າວຮັບ ແລ້ວເຮົາຈຶ່ງຄ່ອຍເຂົ້າສູ່ພິທີມອບເນາະ. ໃນຕອນນີ້ຂໍນິມົນອາຈານລິນໄດ້ເວົ້າຄວາມໃນໃຈເບິ່ງດູ ຊິຕົກເຮືອມື້ນັ້ນນະເປັນຈັ່ງໃດ? ອາຈານລິນນະ ບໍ່ພໍຊິຕົກເຮືອໄດ້ແມ່ອອກ ເຮືອສະຕາດບໍ່ໄດ້. ສຸດ ມີທັງນ້ຳ ແລ້ວກໍຍັງມີນ້ຳຈິດນ້ຳໃຈຂອງຄະນະສາຍບຸນສາຍຍາດຕິທຳ ມື້ນີ້ກໍນຳໜ້າພາທາງ ວັດຄະນະ ວັດປ່າບຸນນາລິນ ແລ້ວກໍຍັງໄດ້ຮັບຄວາມເມດຕາຈາກພະອາຈານໃຫຍ່ສີທົນ ອາຈານສະເພົາ ອາຈານເກດ ແລ້ວກໍອາຈານທອງຫັນ ແລະ ຄູບາອາຈານຫຼາຍໆອາດຫຼາຍໆອົງ ແລ້ວກໍມີອອກຕົນຍາດໂຍມ ນ້ຳດື່ມບໍລິສັດທິບປະຈັນກໍເອົາມາມື້ນີ້ ແລ້ວກໍຄະນະບໍລິສັດເດີຟີນິກເນາະ ຫຼາຍຄົນຫຼາຍທ່ານມາເປັນກຳລັງຈິດກຳລັງໃຈ. ທີ່ຂາດບໍ່ໄດ້ກໍຄືພໍ່ອອກສົມປະສົງ. ພະອາຈານຈະຖະໜັດເອີ້ນຊື່ລາວ ເອີ້ນຊື່ພໍ່ອອກສົມປະສົງ ເພາະວ່າລາວໄປສວດມົນກັບພະອາຈານຕະຫຼອດ ເປັນລູກສິດລູກຫາ. ມື້ນີ້ກໍໄດ້ມາຮອດມາເຖິງ ກໍຖືວ່າມາເປັນກຳລັງຈິດກຳລັງໃຈເດີ ໃຫ້ອອກຕົນຍາດໂຍມເດີ ເພື່ອບໍ່ໃຫ້ເປັນການເສຍເວລາເນາະ ອາຈານເກດເນາະ. ດຽວໃຫ້ອາຈານເກດດຳເນີນລາຍການຕໍ່ໄປກັນໜ້ອຍ. ຮູ້ສຶກດີໃຈທີ່ໄດ້ມາຮ່ວມໃນການມອບເຄື່ອງອຸປະໂພກບໍລິໂພກໃຫ້ແກ່ຍາດຕິພີ່ນ້ອງ. ອາດຕະມາກໍໄດ້ຕິດຕາມຂ່າວຕັ້ງແຕ່ເມື່ອເກີດເຫດທຳອິດ ກໍຕິດຕາມ ກໍເຫັນອາຈານລິນ ອາຈານເກດ ອາຈານທອງຫັນເນາະ ຄະນະ ອປສ ເມືອງໂພນໂຮງແດ່ໄດ້ລົງມາ ກໍຖືວ່າດີໃຈທີ່ຄູບາອາຈານ ມາຈາກທາງເມືອງນາຊາຍທອງ ກໍຄືອອກຕົນຍາດໂຍມຫຼາຍທ່ານ ຫຼາຍບໍລິສັດເນາະ ແຕ່ມັນໃນນາມຕາງໜ້າຄະນະນຳຂອງເມືອງ ໃນນາມຕາງໜ້າຂອງວັດຫ້ວຍເດື່ອ ກໍຂໍສະແດງຄວາມຂອບອົກຂອບໃຈຕໍ່ທ່ານພະອາຈານໃຫຍ່ ພ້ອມດ້ວຍທີມງານ ພະອາຈານລິນ ພະອາຈານໄລ ແລະ ທຸກອົງ ຂໍສະແດງຄວາມຂອບອົກຂອບໃຈນຳບັນດາບໍລິສັດຫ້າງຮ້ານ ນຳອອກຕົນຍາດໂຍມທີ່ໄດ້ມີຈິດໃຈສັດທາເຫຼື້ອມໃສ ໄດ້ນຳເອົາເຄື່ອງກິນຂອງທານ ຂອງກິນຂອງຢາກ ມາຊ່ວຍທາງບ້ານຫ້ວຍເດື່ອພວກເຮົາ ກໍບໍ່ມີຫຍັງເນາະ. ອີກເທື່ອໜຶ່ງຂໍສະແດງຄວາມຂອບອົກຂອບໃຈ ແລະ ອວຍພອນໃຫ້ປະເສີດມາຍັງບັນດາທ່ານທັງໝົດ ຈົ່ງມີສຸຂະພາບເຂັ້ມແຂງ ມີພະລາສົມບູນທີ່ໄດ້ມາຊ່ວຍບ້ານຫ້ວຍເດື່ອຂອງເຮົາເນາະ. ຂໍຂອບໃຈ. ສາທຸ ສາທຸ ສາທຸ. ແມ່ອອກລອງຕົບມືດັງໆເບິ່ງດູສັກສາມເທື່ອ. ໃຫ້ໄດ້ສົມບັນຍາກາດ. ດັງກວ່ານີ້ອີກໄດ້ບໍ່ນີ້? ເອົາ ຈັ່ງຊີ້ແຫຼະ. ໂອ້ຍ ພະອາຈານມີແຮງເລີຍເດ້ນີ້ ໄດ້ຍິນສຽງຕົບມືນີ້ນະເນາະ. ກໍຕ້ອງຂອບໃຈທັງພໍ່ບ້ານພໍ່ເມືອງ ກໍຄືທັງທ່ານເລຂາພັກເມືອງ ເພິ່ນກໍມີຄວາມປີຕິຍິນ. ພ້ອມແລ້ວບໍ່? ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຕໍ່ໄປຈະເລີນພອນເຊີນແມ່ກາບ ແມ່ບິ້ງ ຄະນະທີມງານ ແມ່ເພັດ ໄດ້ຫຼາຍແມ່ທີ່ມານຳກັນມາ ກຳລັງເຮັດຫຍັງຢູ່ຫັ້ນນະ ຄວາມໝາຍຫັ້ນນະ. ມາ ມາ ນັ່ງລົງເນາະ. ເຫັນຢູ່ ຂ້ານ້ອຍເຫັນຢູ່ ທາງນີ້ເຫັນຫຼາຍຢູ່. ເຫັນຢູ່ບໍ່? ຢ່າມາ ຢ່າມາລູກ ຢ່າມາ. ເຫັນຢູ່ທາງ ໃສແມ່ເພັດເດ ແມ່ເພັດເດ? ຮະ ແມ່ເພັດ ແມ່ເພັດມາແມ່. ໃສທີມງານເຮົາມາ ການນຳເມືອງ ເພິ່ນໂຮມເຮົາກໍມານຳກັນເດີ. ຄະນະນຳຍັງທ່ານໃດແດ່ ຜູ້ໃດແດ່ ແຕ່ວ່າຂໍເຊີນມາຮ່ວມນຳກັນເນາະ. ໃສນາຍບ້ານຢູ່ໃສ? ນາຍບ້ານຢູ່ໃສເກາະ? ເອົານາຍບ້ານມາພີ້ໄປ ເຈົ້າມາທາງດ້ານນີ້ໄປ. ເຈົ້າຈະຄ່ອຍຮູ້ລູກບ້ານເຈົ້າແມ່ນໃຜນີ້ ໜ່ວຍໃດມາຄົບບໍ່ນີ້? ໄປລີ້ຫຼັງພະບໍ່ຮູ້ເດ້ຂະນ້ອຍ. ເຈົ້າມາ ເຈົ້າມາພີ້ ຢູ່ຫົວແຖວພີ້. ເອົາຄອບຄົວລະຄົນເດີ ບໍ່ໃຫ້ແບບຄອບຄົວໜຶ່ງມາສີ່ຫ້າຄົນມາຮັບ ບໍ່ເອົາເດີ ນາຍບ້ານເປັນຫຼັກເດີ. ແລ້ວຫົວໜ້າ ປກສ ຮອງນາຍບ້ານໄດ້ມາເບິ່ງຊ່ວຍລາວແດ່ເນາະ. ສຳຄັນຫົວໜ້າໜ່ວຍໜຶ່ງຢູ່ໃສ? ຫົວໜ້າໜ່ວຍໜຶ່ງ ຫົວໜ້າໜ່ວຍແຕ່ລະໜ່ວຍມາເປັນຫຼັກເດີ. ເຈົ້າໄປຮັບແລ້ວ ແລ້ວເຈົ້າຕ້ອງ ເຈົ້າມາຈັກຄົນ ຈັກຄົນ. ຕອນນີ້ກໍເລີ່ມແລ້ວ ຕອນນີ້ ເປັນກຳລັງຈິດກຳລັງໃຈໃຫ້ເດີ ເຈົ້າອອກໄປເປັນສຸດເປັນສຸດເລີຍເນາະ. ມີງານ ມີຂ່າວສານ ເຄື່ອງໃຊ້ຂອງຈຳເປັນ ແລ້ວກໍຈະຈຸດປັດໄຈ ຫຼັກໆກໍຊິມີນ້ຳເນາະ ເມດຕາພະອາຈານລິນ ໃຫ້ເປັນ ເຂົ້າສານ ເຄື່ອງນຸ່ງແດ່ ຫຼັກໆ ຜູ້ເຂົາເຈົ້າເສຍຫາຍກໍເສຍຫາຍໝົດອີ່ຫຼີເດີ. ຫຼາຍໄດ້ໝົດເດີ ເນາະ. ຄອບຄົວໜຶ່ງ ຄອບຄົວໜຶ່ງ 50,000 ກີບບໍ? ຄອບຄົວໜຶ່ງ 50,000 ກີບພ້ອມ. ໄຫວບໍ່? ໄຫວບໍ່? ຮ້ອນບໍ່ພໍ່ໃຫຍ່? ຮ້ອນບໍ່? ໄດ້ນ້ຳ ໄດ້ກະພຸລະຖົງ ແລ້ວກໍມີເຂົ້າສານລວມດ້ວຍ ແລ້ວກໍເງິນ 50,000 ກີບ. ນີ້ແຫຼະຜົນ ນຳໂດຍພະອາຈານລິນ ແຈກໃຫ້ ເອົາໄປວາງກ່ອນ ວາງກ່ອນ ໃຫ້ຈົວ ໃຫ້ຈົວວາງໃຫ້ ໃຫ້ຈົວວາງໃຫ້ ໄດ້ບໍ່? ຂອບໃຈເດີ ເປັນກຳລັງຈິດກຳລັງໃຈໃຫ້ເນາະ ໄດ້ຄົນລະເລັກ ເອົາເພ ເອົາເພ ເອົາໄປໃຫຍ່ນະ ໃຫ້ເຈົ້າໜ້າທີ່ ເຈົ້າໜ້າທີ່ເອົາມາ ເອົາໄປໃຫ້ເພິ່ນແດ່. ເອົາ ນີ້ໆໆ ຕົວນີ້ ສາມມາເດ້ ສາມ ເອົາຄ່ອຍໆເດີ ຄ່ອຍໆເດີ ບໍ່ຍາກກັນ ບໍ່ຍາກກັນ ຊິອ່ານຢູ່ນີ້ ບໍ່ເຂົ້າມາ ດຽວມັນຍັງເອົາບໍ່ໄດ້ ດຽວ ທຸກຢ່າງແທ້ໆ ຄ່ອຍມອບອີກຕອນໜຶ່ງ ຕອນທີ່ເຫຼືອ ຜູ້ໃດທີ່ຄອບຄົວໃດທີ່ເຮົາສາມາດຊ່ວຍຕົວເອງໄດ້ ເຮົາກໍຮັບໄປຊຸດດຽວພໍນະພີ່ນ້ອງເນາະ ບໍ່ໂລບມາກ ໃຫ້ເບິ່ງຜູ້ທີ່ເພິ່ນທຸກກວ່າເຮົາເນາະ ນັ້ນແຫຼະ ພີ່ນ້ອງເຮົາ ບ້ານເຮົານີ້ເປັນຄົນມີນ້ຳໃຈໝົດເລີຍເນາະ ໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມ ໄປແລ້ວກໍຕໍ່ມາ. ໄຫວບໍ່ ໄຫວບໍ່? ມາທາງນີ້ ມາທາງນີ້ ກອດໄປເລີຍ ເອົາໄປໃຫ້ແມ່ຕູ້ນະ ແມ່ຕູ້ເຂົາເອົາໄປໃຫ້ ເອົາໄອ້ນ້ອງເອົາໄປ ໄອ້ນ້ອງເອົາໄປ ເອົາໄອ້ນ້ອງເອົາໄປກໍໄດ້ ເອົາຍ່າງມາພີ້ ເອົາຍ່າງມາພີ້ ໄອ້ນ້ອງເອົາຈັກຖັງໜຶ່ງ ເອົານ້ຳເອົາຫຍັງໄປເລີຍ ເຈົ້າຢູ່ໃນນີ້ບໍ່ ຢູ່ໃນນີ້ບໍ່ ດຽວ ເລື່ອງຫ້າເຄື່ອງ ອັນນີ້ ສະມາຊິກ ຢ່າຟ້າວມາ ຢ່າຟ້າວມາເດີ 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 ອາຍຸເທົ່າໃດແລ້ວ? 70 ແລ້ວເນາະ ໂອ້ ສູ້ໆເດີ ເຮືອນເຈົ້າກໍຖ້ວມບໍ່? ຖ້ວມ ເຈົ້າໄປຢູ່ໃສນ້ຳຖ້ວມ? ໃຫ້ເຈົ້າສູ້ໆເດີ. ສຸດທ້າຍໃຫ້ເນາະ ອັນນີ້ ສຸດທ້າຍໃຫ້ເຈົ້າໜ້າທີ່ເອົາໄປໃຫ້ ຂໍເຈົ້າໜ້າທີ່ມາສ້າງມາເຕີມນີ້ແດ່ ດຽວໃຫ້ເຈົ້າໜ້າທີ່ເອົາໄປໃຫ້ ຊ້າໆເດີ ດຽວໄດ້ທຸກຄົນເນາະ. ແມ່ຢືນຢູ່ນີ້ ແມ່ຍາຍເພິ່ນບັດນີ້ນະ ບ້ານເຂົາເຈົ້າແຕ່ລະຄອບຄົວ ເປັນຫຼັກເດີ ເປັນຫຼັກແທນຜູ້ນຳ ຈະສົ່ງຕໍ່ກັນ ເອົາ ຜູ້ໃດມີເງິນຢາກແຈກຈ່າຍກະມາແຈກຈ່າຍໄດ້ເດີ ຜູ້ໃດ ເນາະ ອຸ້ມເອົາເລີຍ ອຸ້ມເອົາເລີຍ ຍັງຂາດເທົ່າໃດ ດຽວມັນໜ່ວຍເຊັກແລ້ວ ມັນໜ່ວຍເພິ່ນໃໝ່ແລ້ວ ອັນນີ້ໜ່ວຍແປດ ອຸ້ມເອົາເລີຍ ເຈົ້າ ແດດຮ້ອນໆ ແດດດີນະ ເອົາອອກໄປຕາກໃຫ້ເກັບຂາຍ ບໍ່ຕ້ອງໃສ່ສະບູ ມົ້ງໆ ກໍໄດ້ເນາະ ອາກາດ ບັນຍາກາດ ການຈະຊ່ວຍໃຫ້ເຮົານີ້ໄດ້ມີພະລັງຂຶ້ນມາອີກເທື່ອໜຶ່ງເນາະ. ອັນນີ້ກໍຍັງຄິດຢູ່ວ່າ ເອະ ໄປມື້ນີ້ຝົນຊິຕົກບໍ່ ບາງມື້ຟ້າແດດ ຟ້າແດດເນາະ ເອົາໜ່ວຍເກົ້າເດີ ໜ່ວຍເກົ້າເດີ ມີຈັກຄອບຄົວ? ໜ່ວຍເກົ້າເຂົ້າມາ 14 ໜ່ວຍເກົ້າມີ 14 ຄອບຄົວ ແມ່ນບໍ່? ມີ 14 ເນາະ 14 ຄອບຄົວເດີ ໜ່ວຍເກົ້າເດີ. ບໍ່ແນ່ສະເໝີໄປໄດ້ເງິນ ເອົາໃສ່ໜ່ວຍເກົ້າ ມີຄ່າເທົ່າກັບ 14 ຄອບຄົວ ໜ່ວຍເກົ້າ ອັນນີ້ວ່າ ໜ່ວຍ 10 ໜ່ວຍ 10 15 ຄອບຄົວ ໜ່ວຍ 10. ນີ້ກໍຖືວ່າໄດ້ຜູ້ລະຖົງລະຖົງຮຽບຮ້ອຍ ຕຽມເມືອແລ້ວວະບັດນີ້ ຕຽມເມືອແລ້ວ ວະ ກໍຖືວ່າຊ່ວຍໄປໄດ້ຫຼາຍເຕີບເນາະ. ມື້ນີ້ອາກາດຮູ້ສຶກວ່າມັນຮ້ອນອີ່ຫຼີເດ້ ມື້ນີ້ບໍ່ຮູ້ວ່າເປັນຫຍັງ ຮ້ອນຫຼາຍ. ໂອ້ ໄດ້ຫຼາຍແທ້ນີ້ນະ ໄຫວຢູ່ຫວາ? ໂອ້ ກໍດີໃຈນຳເຂົາເຈົ້າເນາະ ທຸກຄົນກໍໄດ້ ດີໃຈ. ສຳລັບເງິນທີ່ເພິ່ນແຈກເນາະ ຜູ້ໜຶ່ງ 50 ພັນ 50 ພັນ ນີ້ກໍແມ່ນເງິນທີ່ວ່າພີ່ໆນ້ອງໆເຂົາເຈົ້າບໍລິຈາກມາ ແລ້ວກໍ ດີໃຈ ມີກຳລັງໃຈ ໄດ້ເຫັນຮອຍຍິ້ມພໍ່ແມ່ປະຊາຊົນ ແລ້ວກໍມີຜູ້ທີ່ວ່າໃຈບຸນ ຜູ້ທີ່ເຂົາເຈົ້າມີເງິນມີຄຳ ເຂົາເຈົ້າກໍມາບໍລິຈາກພິເສດອີກ. ບາງຄົນກໍຕຸ້ຍ ຜູ້ຕຸ້ຍກໍລົດນ້ຳໜັກແດ່ເດີ ບາງຄົນກໍຈ່ອຍ ຜູ້ໃດຈ່ອຍກໍເອົາ ມີຜູ້ລະແສນບໍ່ບັດນີ້? ເອົາມາເຮັດ ແສນໜຶ່ງບໍ່? ມີເຂົ້າໄປ ບໍ່ຮອດຫວາ? ໂອ້ ໃບລະ 60 ພັນກີບ ໂອ້ 60 ພັນກີບຫວາ? ເພີ່ມຜູ້ 70 ບາດ. ເອົາ ພວກເພິ່ນໄດ້ 50 ພັນ ເພິ່ນບໍ່ກັບຄືນມາອີກວ່າຊັ້ນນະ. ໃບໃຫຍ່ ໃບໃຫຍ່ ຢາກມາມີ 21 21 ຄອບຄົວ. ວັນນີ້ເງິນບາດ ບັດນີ້ແຈກເງິນບາດ. ໜ່ວຍ 15 ຢູ່ໃສ? ໜ່ວຍ 15 ກຽມຕໍ່ຄົນເດີ ໜ່ວຍ 15 ມາ ໜ່ວຍສຸດທ້າຍເນາະ ໜ່ວຍນີ້ເນາະ. ເງິນບາດກໍແຈກ 15 ເນາະ. ມື້ນີ້ຖືວ່າເຂົ້າມາໃນທີ່ນີ້ກໍມາເບິ່ງ ເງິນບາດ. ບອກວ່າມື້ນີ້ດີໃຈຫຼາຍເດ້. ເອົາ ເວົ້າໄປເລີຍ. ໜຶ່ງ ສອງ ສາມ. Hôm nay kêu xin cho rất là nhiều, nhiều tiền đấy. Hôm nay từ thiện rất là nhiều tiền. Mỗi người 100 bạc. ຊ່ວຍເຫຼືອນ້ຳຖ້ວມອະນີ້ ຊ່ວຍເຫຼືອນ້ຳຖ້ວມ. ມາຊ່ວຍເຫຼືອນ້ຳຖ້ວມ ຊ່ວຍເຫຼືອນ້ຳຖ້ວມ. ເພິ່ນຄົນຫວຽດຫວາ? ໂອ້ຍ ເພິ່ນຫວຽດ ເພິ່ນກໍມີນ້ຳໃຈມາຊ່ອຍ. ເພິ່ນທີ່ວ່າເວົ້າພາສາລາວກໍບໍ່ໄດ້ ນ້ອງແນງ ເພິ່ນເປັນຄົນຫວຽດເດີ. ໜຶ່ງ ສອງ ໄປໃສລະ ຂອງໃນບ້ານນີ້? ໜຶ່ງ ສອງ ສາມ. ອັນນີ້ໜ່ວຍຫິ້ວໄດ້ເລີຍ ສຸດທ້າຍແລ້ວຫວາ? ພີ່ນ້ອງມາຕັ້ງແຕ່ຝັ່ງໄທກໍມີເດີ ນີ້ເດີ ກັບລະ ກັບເລີຍບໍ່ ບັດນີ້ກັບແລ້ວຫວາ? ກັບແລ້ວເດີ ໄປວັດວັງຊ້າງຕໍ່ ວັງຊ້າງຕໍ່ ຈົບແລ້ວ. ກໍຖືວ່າເສັດ ຂອບໃຈເດີ ຂອບໃຈເດີ ວ່າຊິພາກັນກັບແລ້ວເດີ ບັດນີ້ເດີ ຂອບໃຈເດີ. ເອົາ ພາກັນໂຊກດີເດີ ຫວັງວ່າບໍ່ມີອີກຊຸດທີສອງ. ເອົາ ໃຈເດີ ປອດໄພ ໄປເດີ ເດີນທາງ. ເຂົາເຈົ້າກໍມາຕ້ອນຮັບສົ່ງຢ່າງດີ ວ່າຂອບອົກຂອບໃຈ ກໍຖືວ່າແລ້ວໄປແລ້ວເນາະ ກໍເຮົາມາມື້ນີ້ກໍຖືວ່າມາສ້າງບຸນກຸສົນ ມາຊ່ອຍເພິ່ນ ມາຊ່ອຍເຫື່ອຊ່ອຍແຮງ ແລ້ວເຮົາກໍມີຂອງບໍລິຈາກມາເລັກໆນ້ອຍໆ ມາປະສົມປະສານກັບເພິ່ນ. ວິດີໂອໂຕນີ້ເຮົາກໍຊິໄດ້ປິດເທົ່ານີ້ເດີ ຂໍຂອບໃຈເດີ.